ເຊິ່ງເປັນພັກກຳອຳນາດທີ່ມີຄວາມຮັບຜິດຊອບລວມຕໍ່ຊະຕາກຳຂອງປະເທດຊາດ ແລະ ປະຊາຊົນ, ເປັນແກນນຳໃນລະບົບປະຊາທິປະໄຕປະຊາຊົນ, ໄດ້ນຳພາການກໍ່ສ້າງປະເທດຊາດຕາມເສັ້ນທາງສັນຕິພາບເອກະລາດ, ປະຊາທິປະໄຕເອກະພາບວັດທະນະຖາວອນ. ບົນພື້ນຖານເນື້ອໃນຈິດໃຈ ແລະ ສືບຕໍ່ພາລະກິດອັນຍິ່ງໃຫຍ່ ທັງຮັບປະກັນລະບົບການເມືອງ, ການປົກຄອງ, ປະຊາທິປະໄຕ, ປະຊາຊົນ, ຕັ້ງແຕ່ຮາກຖານຮອດຂັ້ນສູນກາງໃນທົ່ວປະເທດ. ພັກເຮົາໂດຍແມ່ນປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກຂອງປວງຊົນລາວທັງຊາດ, ໄດ້ເປັນເຈົ້າການນຳພາລິເລີ່ມການປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການສອດຄ່ອງກັບສະພາບຄວາມເປັນຈິງທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ທີ່ພັກຕ້ອງກຳແໜ້ນພິຈາລະນາຢ່າງເປັນລະບົບ ເພື່ອເປັນພື້ນຖານໃນການກຳນົດທິດທາງ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນໃນຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແມ່ນເຫດການສຳຄັນປະຫວັດສາດ ໄດ້ດຳເນີນແຕ່ວັນທີ 13 ເຖິງວັນທີ 15 ມັງກອນ 2021 ຢູ່ນະຄອນຫຼວງວຽງຈັນ ເພື່ອຕີລາຄາຄືນການຈັດຕັ້ງຜັນຂະຫຍາຍມະຕິ 10 ຂອງສູນກາງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 2021 ຫາ 2025. ກອງປະຊຸມຄັ້ງທີ 11 ຂອງພັກໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດການນຳພາຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນໃນຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນການພັດທະນາເສດຖະກິດສັງຄົມໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ, ສືບຕໍ່ນຳພາປະເທດຊາດພົ້ນຈາກສະຖານະພາບດ້ອຍພັດທະນາ ແລະ ກ້າວເດີນຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກແມ່ນເຫດການການເມືອງທາງປະຫວັດສາດ ເພື່ອສືບຕໍ່ຍຶດໝັ້ນ ແລະ ເສີມຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກຄອມມູນິດ ໄດ້ກຳນົດທັດສະນະແຫ່ງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງຮອບດ້ານ ໃນການພັດທະນາເສດຖະກິດສັງຄົມ ຕະຫຼອດໄລຍະ 5 ປີຜ່ານມາ. ເຖິງວ່າປະເທດເຮົາໄດ້ພົບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການກໍຕາມ, ແຕ່ພາຍໃຕ້ການນຳພາຊີ້ນຳຂອງກົມການເມືອງ, ການຈັດຕັ້ງຜັນຂະຫຍາຍແຜນງານໂຄງການທີ່ມະຕິ 11 ໄດ້ກຳນົດໄວ້ ແມ່ນສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງ ທີ່ມີຄວາມໝາຍປະຫວັດສາດ ແລະ ພົ້ນເດັ່ນດັ່ງນີ້: ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສຸມໃສ່ການປະຕິບັດສອງວາລະແຫ່ງຊາດ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ໄດ້ເພີ່ມທະວີການປະຕິບັດນະໂຍບາຍການຕ່າງປະເທດ ໃນການພົວພັນຮ່ວມມືກັບບັນດາປະເທດເພື່ອນມິດໃນພາກພື້ນ ແລະ ສາກົນ. ການພັດທະນາດ້ານເສດຖະກິດ, ເສດຖະກິດມະຫາພາກລວມຍອດຜະລິດຕະພັນພາຍໃນ GDP ໄລຍະ 5 ປີ 2021 ຫາ 2025 ເຕີບໂຕ 4.24 ສ່ວນຮ້ອຍ, ໃນນັ້ນຂະແໜງກະສິກຳຂະຫຍາຍຕົວ 2.9 ສ່ວນຮ້ອຍ, ກວມເອົາ 19.4 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳ ແລະ ການຄ້າຂະຫຍາຍຕົວ 4.7 ສ່ວນຮ້ອຍ, ກວມເອົາ 32.5 ສ່ວນຮ້ອຍຂອງ GDP. ສູ້ຊົນດຶງດູດນັກທ່ອງທ່ຽວສາກົນເຂົ້າມາທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ຫຼາຍກວ່າ 4 ລ້ານ 6 ແສນເທື່ອຄົນ ແລະ ສ້າງໝູນວຽນຈາກການທ່ອງທ່ຽວໃຫ້ໄດ້ຫຼາຍກວ່າ 1 ຕື້ 600 ລ້ານໂດລາສະຫະລັດ ແລະ ສະເລ່ຍໄລຍະພັກເຊົາ 11 ວັນ. ສົ່ງເສີມການທ່ອງທ່ຽວພາຍໃນລາວທ່ຽວລາວ ໂດຍນັກທ່ອງທ່ຽວພາຍໃນໃຫ້ໄດ້ຫຼາຍກວ່າ 4 ລ້ານເທື່ອຄົນ ແລະ ສ້າງເງິນໝູນວຽນຫຼາຍກວ່າ 700 ລ້ານໂດລາສະຫະລັດ, ສະເລ່ຍໄລຍະພັກເຊົາ 3 ວັນ. ການປະຕິບັດແຜນງົບປະມານແຫ່ງລັດ, ແຜນລາຍຮັບ 5 ປີ ປະຕິບັດໄດ້ຫຼາຍກວ່າ 2 ແສນຕື້ກີບ, ເທົ່າກັບ 140 ສ່ວນຮ້ອຍຂອງແຜນການ, ມາຮອດປັດຈຸບັນປະຕິບັດໄດ້ຫຼາຍກວ່າ 60 ຕື້ກີບ, ເທົ່າກັບ 89 ສ່ວນຮ້ອຍຂອງແຜນການ. ການປະຕິບັດຄາດໝາຍຂະແໜງການ. ຂະແໜງການເສດຖະກິດໃນ 5 ປີ, ການຜະລິດພືດສະບຽງອາຫານປະຕິບັດໄດ້ 2.4 ລ້ານໂຕນຕໍ່ປີ, ແຜນການສະເລ່ຍ 2.12 ລ້ານໂຕນຕໍ່ປີ. ການຜະລິດພືດເປັນສິນຄ້າສະເລ່ຍປະຕິບັດໄດ້ 9 ຈຸດລ້ານໂຕນຕໍ່ປີ. ການສົ່ງອອກຜົນຜະລິດກະສິກຳປະຕິບັດໄດ້ 7.89 ລ້ານໂດລາສະຫະລັດ ຫຼື ສະເລ່ຍຫຼາຍກວ່າ 1,500 ລ້ານໂດລາສະຫະລັດຕໍ່ປີ. ຂະແໜງວັດທະນະທຳສັງຄົມໃນໄລຍະ 5 ປີຜ່ານມາ, ລັດຖະບານໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາຄາດໝາຍ, ໂດຍສະເພາະການພັດທະນາຄຸນນະພາບທາງດ້ານການສຶກສາ, ການອຸດໜູນຄູສອນ, ແພດ, ການປັບປຸງລະບົບປະກັນສັງຄົມ ແລະ ການປະກັນສຸຂະພາບຄືນໃໝ່ສຳລັບປີ 2025 ເຫັນວ່າຈຳນວນ 41 ຄາດໝາຍ, ມີ 23 ຄາດໝາຍທີ່ບັນລຸຕາມແຜນການ. ຂະແໜງການສຶກສາທິການ ແລະ ກິລາບັນລຸ 12 ຄາດໝາຍ, ອັດຕາເຂົ້າຮຽນຂອງເດັກ 5 ປີ ຂະແໜງສາທາລະນະສຸກບັນລຸໄດ້ເຈັດຄາດໝາຍ, ອັດຕາຊົມໃຊ້ນ້ຳສະອາດ ແລະ ວິດຖ່າຍ ຂະແໜງແຮງງານ, ສະຫວັດດີການສັງຄົມບັນລຸໄດ້ສີ່ຄາດໝາຍ ເປັນຕົ້ນແມ່ນການພັດທະນາສີມືແຮງງານຢູ່ສະຖາບັນ ແລະ ສູນພັດທະນາສີມືແຮງງານໃນລະດັບຕ່າງໆ. ການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກໃນໄລຍະ 5 ປີ, ຄາດໝາຍການສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດ ປະຕິບັດໄດ້ 41 ບ້ານ, ບັນລຸຄາດໝາຍ 200 ສ່ວນຮ້ອຍ, ລື່ນແຜນຈຳນວນ 23 ບ້ານ. ຄາດໝາຍວັດທະນະທຳ ແລະ ການທ່ອງທ່ຽວ ຊຸກຍູ້ສ້າງຄອບຄົວວັດທະນະທຳໃຫ້ໄດ້ 19.237 ແລະ ບ້ານວັດທະນະທຳໃຫ້ໄດ້ 87 ບ້ານ, ຊຸກຍູ້ບ້ານວັດທະນະທຳຕົວແບບ 17 ບ້ານ ແລະ ຊຸກຍູ້ເມືອງວັດທະນະທຳສອງເມືອງ. ຜົນສຳເລັດການຈັດຕັ້ງຜັນຂະຫຍາຍມະຕິ 11 ຂອງພັກ ສະແດງໃຫ້ເຫັນເຖິງຄວາມເປັນເອກະພາບຊົນຊັ້ນຄົນໃນສັງຄົມລາວ ໃນການຍຶດໝັ້ນແນວທາງຂອງພັກ, ສະແດງເຖິງຄວາມສາມັກຄີເປັນປຶກແຜ່ນຂອງທຸກໆຄົນ, ທີ່ສຳຄັນສະແດງໃຫ້ເຫັນເຖິງຄວາມປີຊາສາມາດຂອງພັກ ໃນການຊີ້ນຳນຳພາປະເທດຊາດໄປຕາມທິດທາງຫັນປ່ຽນອຸດສາຫະກຳ ແລະ ທັນສະໄໝ. ການປັບປຸງກົງຈັກການຈັດຕັ້ງພັກເຮົາໄດ້ມີທິດຊີ້ນຳມະຕິ 5 ສະໄໝທີ 5 ເພື່ອເຮັດໃຫ້ກົງຈັກການຈັດຕັ້ງມີຄວາມກະທັດຮັດ, ສົມເຫດສົມຜົນ ແລະ ມີຄຸນນະພາບ. ຜ່ານການປັບປຸງຕົວຈິງດ້ວຍການຍຸບໂຮມກະຊວງ, ເອົາອົງການ, ບັນດາກົມ ແລະ ພະແນກເຂົ້າຮ່ວມກັນຫຼາຍເທື່ອ, ແຕ່ສິ່ງສຳຄັນແມ່ນກົງຈັກຊ່ວຍວຽກຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນມີລັກສະນະເພີ່ມຂຶ້ນ. ການປັບປຸງກົງຈັກການຈັດຕັ້ງແມ່ນຄວາມຈຳເປັນພາວະວິໄສ, ແມ່ນການນຳພາທີ່ມີລັກສະນະປະຕິວັດຂອງພັກເຮົາ ເພື່ອສືບຕໍ່ສ້າງກຳລັງແຮງ ແລະ ຄວາມສາມາດຍູ້ແຮງການປະຕິວັດແນວທາງການປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກສູ່ລວງເລິກ. ຄະນະບໍລິຫານງານສູນກາງພັກຈຶ່ງໄດ້ມີທັດສະນະຊີ້ນຳຕໍ່ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ຕ້ອງຮັບປະກັນການຈັດຕັ້ງປະຕິບັດທັດສະນະຊີ້ນຳຂອງພັກເຮົາຢ່າງເຂັ້ມງວດ. ການປັບປຸງກົງຈັກການຈັດຕັ້ງຕ້ອງຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມການເມືອງນຳພາແນວຄິດສະມາຊິກພັກ, ພະນັກງານໃຫ້ເລິກເຊິ່ງ, ມີຄວາມເປັນເອກະພາບສູງ, ມີນ້ຳໃຈເສຍສະຫຼະ, ຕັດສິນໃຈປະຕິບັດການຈັດຕັ້ງກໍຄືການຕົກລົງຂອງຂັ້ນເທິງຢ່າງເຂັ້ມງວດ. ພາຍຫຼັງທີ່ໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນເປັນກະຊວງໃໝ່ ແລະ ພະແນກການໃໝ່ແລ້ວ, ຕ້ອງຄົ້ນຄວ້າເລືອກເຟ້ນຊັບຊ້ອນ, ຈັດວາງສະມາຊິກພັກ, ພະນັກງານຄືນໃໝ່, ເຊິ່ງມີເປົ້າໝາຍຈຳນວນໜຶ່ງທີ່ຈະໄດ້ສືບຕໍ່ປະຕິບັດໜ້າທີ່ໃນຕຳແໜ່ງເດີມ, ເປົ້າໝາຍຈຳນວນໜຶ່ງຈະໄດ້ຮັບປະກັນນະໂຍບາຍພັກການຮັບອຸດໜູນບຳນານ ຫຼື ອຸດໜູນເທື່ອດຽວຕາມລະບຽບການ. ການປັບປຸງໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນ ຫຼື ໂອນວຽກໄປກະຊວງ, ອົງການອື່ນທີ່ສອດຄ່ອງ ຕ້ອງເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນຮັບຮູ້ເຂົ້າໃຈ, ມີຄວາມເປັນເອກະພາບສູງຕໍ່ການຕົກລົງຂອງສູນກາງພັກ, ຮັບປະກັນໃຫ້ມີຄວາມສະຫງົບ, ບໍ່ເກີດການສວຍໃຊ້ໂອກາດທີ່ກະທຳສິ່ງທີ່ບໍ່ຖືກຕ້ອງ, ຕ້ອງຮັບປະກັນການປະຕິບັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະ ໃຫ້ດຳເນີນໄປຢ່າງເປັນປົກກະຕິ ແລະ ມີຄວາມຕໍ່ເນື່ອງ. ການປັບປຸງກົງຈັກການຈັດຕັ້ງ ແມ່ນອີງຕາມການປັບປຸງລັດຖະທຳມະນູນ, ກົດໝາຍ ແລະ ນະໂຍບາຍກ່ຽວຂ້ອງ ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງເປັນລະບົບ, ຮັບປະກັນຄຸນນະພາບ ແລະ ທັນຕາມກຳນົດເວລາ. ຄົ້ນຄວ້າກຳນົດ ແລະ ຊັບຊ້ອນກົງຈັກຊ່ວຍວຽກຂອງກະຊວງ, ອົງການ, ຈຳນວນກົມ, ພະແນກ, ຄາດຄະເນຈຳນວນພະນັກງານລັດຖະກອນຕາມຕຳແໜ່ງງານຂອງກະຊວງ, ອົງການ, ພະແນກ, ການຢູ່ທ້ອງຖິ່ນທີ່ແນ່ນອນ. ຢູ່ເມືອງວຽງໄຊ ແຂວງຫົວພັນ ຄັ້ງທີ 3 ໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 27 ຫາ 30 ເມສາ 1982 ຄັ້ງທີ 4 ໄດ້ຈັດຂຶ້ນ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຂໍຕ້ອນຮັບທ່ານເຂົ້າສູ່ບັນຍາກາດຂອງການຖ່າຍທອດສົດພິທີປິດ ພິທີໂຮມຊຸມນຸມໃຫຍ່ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍ ເພັດອຸດົມ ສຸຄັນໂທ ຮັບໜ້າທີ່ເປັນພິທີກອນດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ມັງກອນ 2026 ທີ່ຜ່ານມາ ແລະ ປິດລົງດ້ວຍຜົນສຳເລັດສະຫງ່າງາມ ແລະ ສົມບູນ ໃນວັນທີ 8 ມັງກອນ 2026 ກໍຄືມື້ວານນີ້ເອງ. ໃນກອງປະຊຸມຄັ້ງນີ້ໄດ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນກ້າວສູ່ສັງຄົມນິຍົມ. ເຊິ່ງໃນກອງປະຊຸມຄັ້ງນີ້ມີຜູ້ແທນສົມບູນຈາກທົ່ວປະເທດເຂົ້າຮ່ວມຈຳນວນ 835 ສະຫາຍ, ຍິງ 123 ສະຫາຍ ແລະ ຜູ້ແທນຮັບເຊີນຈຳນວນ 391 ສະຫາຍ. ກອງປະຊຸມໄດ້ຄົ້ນຄວ້າຮັບຮອງເອກະສານທີ່ສຳຄັນຂອງລັດ ນັ້ນກໍຄື ບົດໂຄງການການເມືອງສະບັບທີ 3 ຂອງພັກ, ບົດລາຍງານການເມືອງຄະນະບໍລິຫານງານສູນກາງພັກສະໄໝທີ 11, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 5, ຂໍອະໄພ, ຄັ້ງ 5 ປີ ຄັ້ງທີ 10 ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ຂອງພັກ. ເຈົ້າ, ແລະ ນອກຈາກນັ້ນຍັງໄດ້ພິຈາລະນາຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ກອງປະຊຸມຍັງໄດ້ຮັບຮອງເອົາມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຜູ້ແທນສົມບູນຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງປະກອບດ້ວຍກຳມະການສົມບູນ 73 ສະຫາຍ, ກຳມະການສຳຮອງ 15 ສະຫາຍ, ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ, ຈັດຕັ້ງຜັນຂະຫຍາຍມະຕິຄັ້ງທີ 12 ຂອງສູນກາງພັກ. ເຈົ້າ, ໃນກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະພາບເລືອກຕັ້ງເອົາກົມການເມືອງສູນກາງພັກ 13 ສະຫາຍ, ເລືອກເອົາກຳມະການເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບສູງເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ເລືອກເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ນອກຈາກນີ້ຍັງໄດ້ເລືອກເອົາປະທານ ແລະ ຮອງປະທານຄະນະກວດກາສູນກາງພັກ. ໃນນັ້ນໄດ້ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ. ແລະ ເພື່ອເປັນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍມີອົງຄະນະພັກ, ອົງການປົກຄອງຊາວນະຄອນຫຼວງວຽງຈັນ ໄດ້ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນ ເພື່ອເປັນການຊົມເຊີຍຜົນສຳເລັດດັ່ງກ່າວທີ່ຫໍວັດທະນະທຳແຫ່ງຊາດໃນມື້ນີ້. ອີງຕາມວາລະແລ້ວ, ໃນຕອນເຊົ້າຂອງມື້ນີ້, ຫຼັງຈາກທີ່ການນຳພັກລັດມາເຖິງສະຖານທີ່ ແລະ ປະຈຳບ່ອນນັ່ງເປັນທີ່ຮຽບຮ້ອຍແລ້ວ, ກໍຈະໄດ້ຮັບຊົມການສະແດງສິລະປະວັນນະຄະດີຈຳນວນສາມລາຍການ. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກນະຄອນຫຼວງວຽງຈັນ ໃນນາມຄະນະຈັດຕັ້ງພິທີ ກໍຈະໄດ້ເຊີນຜູ້ເຂົ້າຮ່ວມລຸກຂຶ້ນເພື່ອເປັນການເຄົາລົບທຸງຊາດ ແລະ ກ່າວຈຸດປະສົງພິທີໂຮມຊຸມນຸມໃນຄັ້ງນີ້ຢ່າງເປັນທາງການ. ເຈົ້າ, ຖັດຈາກນັ້ນ ສະຫາຍ ອະນຸພາບ ຕຸນາລົມ ເລຂາທິການພັກນະຄອນຫຼວງວຽງຈັນ ກໍຈະໄດ້ຂຶ້ນກ່າວຄຳປາໄສ ແລະ ຖະແຫຼງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຈັດຕັ້ງພິທີກໍຈະໄດ້ກ່າວຂອບໃຈ ແລະ ເຊື້ອເຊີນບັນດາແຂກການນຳພັກລັດຂັ້ນສູງຂຶ້ນຮ່ວມຖ່າຍຮູບເພື່ອເປັນທີ່ລະນຶກ. ທ່ານສາມາດຕິດຕາມຮັບຊົມການຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD ແລະ ນອກຈາກນັ້ນທ່ານຍັງສາມາດຕິດຕາມຮັບຊົມການໄລຟ໌ສົດຜ່ານທາງແຟນເພຈໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD ເຊັ່ນດຽວກັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ທາງດ້ານໃນຫໍວັດທະນະທຳ ສັງເກດເຫັນໄດ້ວ່າບັນດາຄະນະຜູ້ແທນສົມບູນ, ແຂກທີ່ຖືກເຊື້ອເຊີນ ແລະ ການນຳພັກລັດຂັ້ນສູງກໍໄດ້ເດີນທາງມາເຖິງສະຖານທີ່ເປັນທີ່ຮຽບຮ້ອຍແລ້ວ. ສະນັ້ນ ນະໂອກາດນີ້ຈະນຳພາທ່ານນັ້ນໄປຕິດຕາມຮັບຊົມບັນຍາກາດສົດທາງດ້ານໃນຫໍວັດທະນະທຳແຫ່ງຊາດ. ຂໍເຊີນ. ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຂອງພັກທົ່ວປະເທດຄັ້ງທີ 12 ໄດ້ເດີນທາງມາເຖິງຫໍປະຊຸມແຫ່ງຊາດເປັນທີ່ຮຽບຮ້ອຍ, ພ້ອມດ້ວຍການນຳພັກລັດຂັ້ນສູງ, ບັນດາກົມການເມືອງສູນກາງພັກ ກໍໄດ້ເດີນທາງເຂົ້າມາຮ່ວມພິທີຊຸມນຸມຢູ່ທີ່ຫໍວັດທະນະທຳແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການທາງດ້ານການເມືອງສັງຄົມອັນສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ດຳເນີນຢ່າງຖືກຕ້ອງຕາມລະບຽບກົດໝາຍຂອງພັກ ພາຍໃຕ້ບັນຍາກາດສ້າງສັນ, ມີຄວາມຮັບຜິດຊອບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ ພາຍໃຕ້ຄຳຂວັນຍົກສູງບົດບາດນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ເຊິ່ງບັນດາຜູ້ເຂົ້າຮ່ວມກອງປະຊຸມໃຫຍ່ທັງໝົດ ແມ່ນລ້ວນແລ້ວແຕ່ເປັນເອກະພາບກັນກັບການເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນ ແມ່ນຄວາມສາມັກຄີເປັນເອກະພາບສູງ ແລະ ກອງປະຊຸມຍັງສາມາດຍູ້ແຮງພາລະກິດການປ່ຽນແປງໃໝ່ໃຫ້ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງຮອບດ້ານ, ແມ່ນກອງປະຊຸມໃຫຍ່ໄຊຊະນະທີ່ຍິ່ງໃຫຍ່ ແລະ ກໍຍັງເສີມຂະຫຍາຍມານະຈິດປະຕິວັດ. ກອງປະຊຸມໃຫຍ່ແຫ່ງຄວາມເຊື່ອໝັ້ນຕໍ່ການກ້າວຂອງປະເທດລາວ, ປະເທດຊາດ, ທົ່ວພັກ, ທົ່ວປວງຊົນລາວທັງຊາດ ຕ່າງກໍຊື່ນຊົມຍິນດີ ແລະ ຕອບສະໜອງດ້ວຍບັນຍາກາດຟົດຟື້ນຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້. ເຈົ້າ ແລະ ກອງປະຊຸມໃຫຍ່ຍັງໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີເປັນເອກະພາບ, ຄວາມຟົດຟື້ນປະຕິວັດ ແລະ ດ້ວຍຄວາມຮັບຜິດຊອບທາງດ້ານການເມືອງອັນສູງສົ່ງຂອງຜູ້ແທນກອງປະຊຸມໃຫຍ່, ຄຽງຄູ່ກັບຄວາມສົນໃຈ ແລະ ການຕິດຕາມຢ່າງໃກ້ຊິດຂອງທົ່ວສັງຄົມ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຕົກລົງຮັບຮອງເອົາບັນຫາສຳຄັນຂອງພັກ ແລະ ຂອງຊາດດ້ວຍຄວາມເປັນເອກະພາບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ເຊິ່ງກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ກ່ຽວກັບບູລະນະລະບອບປະຊາທິປະໄຕ ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງເປັນເອກະພາບສຳຄັນ ແລະ ມີທິດສະດີປະຕິວັດຂອງພັກ, ເປັນທວນໄຟເຍືອງທາງໃຫ້ແກ່ພັກ ແລະ ທົ່ວປວງຊົນໃນພາລະກິດປົກປັກຮັກສາໃນການພັດທະນາປະເທດຊາດ. ໂຄງການການເມືອງເປັນຂີດໝາຍສຳຄັນປະຫວັດສາດ, ສ່ອງແສງໃຫ້ເຫັນຢ່າງມີຊີວິດຊີວາເຖິງການເຕີບໃຫຍ່ຂະຫຍາຍຕົວຂອງພັກເຮົາ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ກໍຄືໃນມື້ວານນີ້ມີພິທີປິດຢ່າງເປັນທາງການ ແລະ ມີການປະກາດຜົນການເລືອກຕັ້ງ, ໂດຍສະເພາະກໍຄືກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຈຳນວນ 88 ສະຫາຍ, ຍິງ 13 ສະຫາຍ, ປະກອບດ້ວຍກຳມະການກົມການເມືອງສູນກາງພັກ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງສູນກາງພັກ 15 ສະຫາຍ, ຍິງໜຶ່ງສະຫາຍ. ນອກຈາກນີ້ ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເປັນເອກະສານເລືອກຕັ້ງສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ເຫັນດີເປັນເອກະພາບເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານກວດກາສູນກາງພັກ. ເຊິ່ງພາບບັນຍາກາດທາງດ້ານໃນຫໍວັດທະນະທຳແຫ່ງຊາດໃນປັດຈຸບັນນີ້ ເຕັມໄປດ້ວຍຄວາມປີຕິຊົມຊື່ນ ແລະ ຍິນດີທີ່ໄດ້ເດີນທາງເຂົ້າຮ່ວມເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຂໍທວນຄືນວາລະໃຫ້ທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ, ຫຼັງຈາກທີ່ບັນດາແຂກທີ່ຖືກເຊື້ອເຊີນ ການນຳພັກລັດຂັ້ນສູງທີ່ເດີນທາງເຂົ້າມາປະຈຳທີ່ຢູ່ໃນຫໍວັດທະນະທຳແຫ່ງຊາດເປັນທີ່ຮຽບຮ້ອຍແລ້ວ, ກໍຈະໄດ້ຮັບຊົມການສະແດງສິລະປະສາມການສະແດງດ້ວຍກັນ. ໃນນັ້ນມີການສະແດງທີ່ມີຊື່ວ່າ ຈົ່ງເປັນສິນໄຊຂອງຍຸກສະໄໝ ແລະ ການສະແດງທ່ອງທ່ຽວເກົ້າຕົວເມືອງ ພ້ອມດ້ວຍການສະແດງລາວລ້ານຊ້າງ. ຖັດຈາກນັ້ນ, ຄະນະຈັດຕັ້ງພິທີກໍຈະໄດ້ກ່າວຈຸດປະສົງຂອງການໂຮມຊຸມນຸມ ແລະ ຮຽນເຊີນສະຫາຍ ອະນຸພາບ ຕຸນາລົມ ໃຫ້ກຽດຂຶ້ນກ່າວປາໄສຖະແຫຼງການຜົນສຳເລັດຂອງກອງປະຊຸມໃນຄັ້ງນີ້. ແລະ ຖັດຈາກນັ້ນ, ທາງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາພັກນະຄອນຫຼວງວຽງຈັນ ກໍຈະໄດ້ກ່າວຂອບໃຈ ແລະ ກະຈະໄດ້ເຊື້ອເຊີນບັນດາຄະນະປະທານທີ່ເຂົ້າຮ່ວມໃນຄັ້ງນີ້, ກົມການເມືອງສູນກາງພັກ ພ້ອມດ້ວຍແຂກທີ່ຖືກເຊື້ອເຊີນ ຂຶ້ນຖ່າຍຮູບເພື່ອເປັນທີ່ລະນຶກ. ເຈົ້າ ແລະ ທັງໝົດນັ້ນກໍຖືວ່າເປັນວາລະຂອງພິທີໃນພາກເຊົ້ານີ້ ແລະ ສືບຕໍ່ກ່ຽວກັບກອງປະຊຸມໃນທີ່ຜ່ານມາ. ກ່ຽວກັບຜົນສຳເລັດຂອງກອງປະຊຸມ ຍັງໄດ້ພິຈາລະນາຮັບຮອງເອົາເປັນເອກະພາບສູງ ກ່ຽວກັບລາຍງານການເມືອງທີ່ໄດ້ຕີລາຄາຢ່າງເລິກເຊິ່ງ, ຢ່າງກົງໄປກົງມາຕໍ່ໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ໃນ 5 ປີຜ່ານມາ ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານສູນກາງພັກ. ປະເທດຊາດຂອງພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານ. ເສດຖະກິດສັງຄົມຍັງສາມາດທ່ວງທ່າເຕີບໂຕຢ່າງຕໍ່ເນື່ອງ. ເສດຖະກິດມະຫາພາກມີຄວາມສະຖຽນລະພາບ, ສາມາດຄວບຄຸມໄດ້ໄພເງິນເຟີ້, ການດຸ່ນດ່ຽງທາງດ້ານເສດຖະກິດຟື້ນຕົວ ແລະ ມີພື້ນຖານທີ່ດີຂຶ້ນ. ບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ. ພ້ອມກັນນັ້ນຍັງໄດ້ຕີລາຄາຢ່າງພາວະວິໄສຕໍ່ຂໍ້ຄົງຄ້າງ, ຂໍ້ຂາດຕົກບົກຜ່ອງຈຳນວນໜຶ່ງ ແລະ ຖອດຖອນໄດ້ຫົກບົດຮຽນແຫ່ງການນຳພາຜ່ານພຶດຕິກຳຕົວຈິງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຖືວ່າທາງດ້ານໃນຫໍວັດທະນະທຳແຫ່ງຊາດ, ນອກຈາກແຂກທີ່ຖືກເຊື້ອເຊີນ, ການນຳພັກລັດຂັ້ນສູງແລ້ວ, ກໍຍັງມີນ້ອງໆ ເຍົາວະຊົນ ແລະ ຊາວໜຸ່ມ ກໍໄດ້ເດີນທາງເຂົ້າຮ່ວມໃນພິທີຊຸມນຸມຄັ້ງນີ້. ຖືວ່ານ້ອງໆ ກໍມີຄວາມຍິນດີທີ່ຈະມາຮ່ວມ, ທີ່ຈະມາສະເຫຼີມສະຫຼອງ ແລະ ກໍຊົມເຊີຍໃນຜົນສຳເລັດຄັ້ງນີ້. ເຍົາວະຊົນຊາວໜຸ່ມລາວຂອງພວກເຮົາໃນປັດຈຸບັນນີ້ ກໍຄືອະນາຄົດທີ່ດີຂອງຊາດໃນວັນຂ້າງໜ້າ. ທ່ານຜູ້ຊົມທີ່ເຄົາລົບ, ເພື່ອສືບຕໍ່ພາລະກິດອັນສຳຄັນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ກອງປະຊຸມໃຫຍ່ໄດ້ຢືນຢັນຄວາມຕັດສິນໃຈທີ່ຈະສືບຕໍ່ນຳພາປະເທດຊາດ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ບົນພື້ນຖານຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ເສີມຂະຫຍາຍກຳລັງແຮງຂອງຊາດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຮອດປີ 2030 ໃຫ້ມີພື້ນຖານ ແລະ ທ່ວງທ່າທີ່ໜັກແໜ້ນໃຫ້ແກ່ການພັດທະນາ. ພາຍຫຼັງປະເທດຊາດພົ້ນອອກຈາກສະຖານະພາບດ້ອຍພັດທະນາ, ຈະມີການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ຍົກສູງລະດັບການສ້າງປະຖົມປັດໄຈໃຫ້ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນໃນຊຸມປີຕໍ່ໜ້າ, ໂດຍສະເພາະກໍຄືໃນ 5 ປີຕໍ່ໜ້າ. ກອງປະຊຸມໄດ້ເປັນເອກະພາບຮັບຮອງເອົາ 11 ທິດທາງໃຫຍ່ ເພື່ອສູ້ຊົນຜັນຂະຫຍາຍຈັດຕັ້ງປະຕິບັດບັນດາເນື້ອໃນຂອງລາຍການການເມືອງໃຫ້ມີຜົນສຳເລັດຢ່າງຈົບງາມ. ແລະ ຖັດຈາກນັ້ນ ກອງປະຊຸມໃຫຍ່ກໍຍັງໄດ້ພິຈາລະນາ ແລະ ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງແມ່ນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ເປັນແຜນງານໂຄງການລະດັບຊາດ, ລວມທັງຂອບເຂດການລົງທຶນສຳລັບໂຄງການເຫຼົ່ານັ້ນ. ໃນນັ້ນໄດ້ກຳນົດອອກເປັນຫົກເປົ້າໝາຍໃຫຍ່ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຢ່າງຕໍ່ເນື່ອງຄື ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ໂດຍຍູ້ການເຕີບໂຕເສດຖະກິດແຫ່ງຊາດໃຫ້ບັນລຸ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. ສີ່, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ຫົກ, ການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ ແລະ ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຈາກແປວໄຟແຫ່ງການຕໍ່ສູ້ກູ້ຊາດ ສູ່ການສ້າງສາພັດທະນາໃນຍຸກສະໄໝໃໝ່, ພັກປະຊາຊົນປະຕິວັດລາວໄດ້ຢືນຢັນເຖິງບົດບາດການນຳພາອັນສະຫຼາດສ່ອງໃສ ແລະ ເປັນແກ່ນກາງແຫ່ງຄວາມສາມັກຄີຂອງທົ່ວປວງຊົນລາວທັງຊາດຕະຫຼອດເຈັດທົດສະວັດ. ບົນເສັ້ນທາງປະຫວັດສາດອັນສະຫງ່າລາສີໃນປີ 2026 ນີ້ ຈະກາຍເປັນອີກໜຶ່ງຂີດໝາຍອັນສຳຄັນ ເມື່ອກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ແລະ ສິ້ນສຸດລົງໃນວັນທີ 8 ມັງກອນ 2026. ຍ້ອນຄືນປະຫວັດສາດ 11 ກອງປະຊຸມໃຫຍ່ແຫ່ງການເຕີບໃຫຍ່ຂະຫຍາຍຕົວ ນັບຕັ້ງແຕ່ວັນສ້າງຕັ້ງພັກ 22 ມີນາ 1955 ເປັນຕົ້ນມາ, ພັກເຮົາໄດ້ ດຳເນີນກອງປະຊຸມຜູ້ແທນໃຫຍ່ທົ່ວປະເທດຄັ້ງທີມາແລ້ວ 11 ຄັ້ງ, ເຊິ່ງແຕ່ລະຄັ້ງລ້ວນແລ້ວແຕ່ເປັນບາດກ້າວທີ່ສຳຄັນຂອງຊາດ. ໃນນັ້ນ, ຄັ້ງທຳອິດ ກອງປະຊຸມໄດ້ໄຂຂຶ້ນໃນປີ 1955 ສ້າງຕັ້ງພັກປະຊາຊົນລາວ ຊື່ໃນເວລານັ້ນ, ເຊິ່ງຈັດຂຶ້ນຢູ່ທີ່ແຂວງຫົວພັນ ແລະ ວາງແນວທາງຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ. ຄັ້ງທີສອງ ແມ່ນໄດ້ໄຂຂຶ້ນໃນປີ 1972 ປ່ຽນຊື່ຈາກພັກປະຊາຊົນປະຕິວັດລາວ, ຂໍອະໄພ, ປ່ຽນຊື່ຈາກພັກປະຊາຊົນເປັນພັກປະຊາຊົນປະຕິວັດລາວ ແລະ ກຳນົດຍຸດທະສາດໃນການປົດປ່ອຍຢ່າງສົມບູນ. ຄັ້ງທີສາມ ແມ່ນໄຂຂຶ້ນໃນປີ 1982 ກອງປະຊຸມໃຫຍ່ຄັ້ງທຳອິດ ຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ວາງແນວທາງປົກປັກຮັກສາ ແລະ ສ້າງສາລະບອບໃໝ່. ສີ່ ໄຂຂຶ້ນໃນປີ 1986 ຈຸດເລີ່ມຕົ້ນຂອງແນວທາງປ່ຽນແປງໃໝ່, ເປີດປະຕູສູ່ການພັດທະນາຮອບດ້ານ. ຫ້າ ໄຂຂຶ້ນໃນປີ 1991 ຍຶດໝັ້ນລັດທິມາກເລນິນ ແລະ ປັບປຸງລະບົບການເມືອງໃຫ້ເຂັ້ມແຂງ. ແລະ ສືບຕໍ່ຄັ້ງທີຫົກ ປີ 1996 ເລັງໃສ່ການຫັນເປັນອຸດສາຫະກຳ ແລະ ທັນສະໄໝ. ຄັ້ງທີເຈັດ ປີ 2001 ສືບຕໍ່ຍູ້ແຮງການລຶບລ້າງຄວາມທຸກຍາກ ແລະ ການພັດທະນາເສດຖະກິດສັງຄົມ. ຄັ້ງທີແປດ ປີ 2006 ກຳນົດວິໄສທັດການນຳພາໃນຍຸກສະໄໝໂລກາພິວັດ. ຄັ້ງທີເກົ້າ ປີ 2011 ເນັ້ນການເຕີບໂຕທາງດ້ານເສດຖະກິດແບບຍືນຍົງ ແລະ ມີຄຸນນະພາບ. ຄັ້ງທີ 10 ປີ 2016 ບຸກທະລຸທາງດ້ານຈິນຕະນາການ ແລະ ແນວທາງການຄຸ້ມຄອງລັດສັງຄົມ. ຄັ້ງທີ 11 ປີ 2021 ເສີມຂະຫຍາຍພະລັງແຫ່ງຄວາມສາມັກຄີປວງຊົນທັງຊາດ, ຍຶດໝັ້ນແນວທາງປ່ຽນແປງໃໝ່ສູ່ຄວາມຮັ່ງມີເຂັ້ມແຂງ. ຄັ້ງທີ 12 ບາດລ້ຽວປະຫວັດສາດ ແລະ ການຫັນປ່ຽນທີ່ແຂງແຮງ. ເຈົ້າ, ທັງໝົດນັ້ນກໍຖືວ່າເປັນຈຸດປະສົງ ຫຼື ຄາດໝາຍໃນການຈັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກໃນແຕ່ລະຄັ້ງ, ນັບແຕ່ຄັ້ງທີໜຶ່ງຈົນເຖິງຄັ້ງ 11. ທ່ານຜູ້ຊົມທີ່ເຄົາລົບ, ຈຸດໝາຍປະຫວັດສາດໃນການກ້າວອອກຈາກສະຖານະພາບປະເທດດ້ອຍພັດທະນາ ດ້ວຍຄວາມມຸ່ງໝັ້ນໃນການພັດທະນາ, ປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດບັນລຸຄົບທັງສາມເງື່ອນໄຂມາດຖານຂອງອົງການສະຫະປະຊາຊາດ ເພື່ອສ້າງບາດກ້າວບຸກທະລຸໃນການຫຼຸດພົ້ນຈາກສະຖານະພາບດ້ອຍພັດທະນາໃນປີ 2026. ໃນນັ້ນມີດ້ານເສດຖະກິດ, ເຊິ່ງລາຍຮັບແຫ່ງຊາດຕໍ່ຫົວຄົນ ຫຼື GNI ບັນລຸຕາມຄາດໝາຍ, ດ້ານຊັບພະຍາກອນມະນຸດ, ດັດຊະນີຊັບສິນມີທ່າອ່ຽງທີ່ດີຂຶ້ນຢ່າງຕໍ່ເນື່ອງ, ດ້ານຄວາມເຂັ້ມແຂງ, ສ້າງຂີດໝາຍ, ສ້າງຂີດຄວາມສາມາດໃນການຕ້ານທານຕໍ່ຄວາມບອບບາງທາງດ້ານເສດຖະກິດ ແລະ ສິ່ງແວດລ້ອມ. ສຳລັບຍຸດທະສາດຂອງລັດຖະບານທີ່ວາງໄວ້ ແມ່ນການຫັນປ່ຽນທີ່ໂຮງຮຽນ ເພື່ອຮັບປະກັນການພັດທະນາທີ່ຍືນຍົງ ພາຍຫຼັງການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ສຳລັບການພັດທະນາວັດທະນະທຳສັງຄົມ ແລະ ຄຸນນະພາບຊີວິດ, ພັກລັດໄດ້ຖືເອົາຜົນປະໂຫຍດຂອງປະຊາຊົນເປັນກົກ, ເຊິ່ງສະແດງອອກຜ່ານຕົວຈິງໃນການແກ້ໄຂຄວາມທຸກຍາກ, ສາມາດຫຼຸດພົ້ນອັດຕາຄວາມທຸກຍາກຈາກ 46 ເປີເຊັນ ໃນປີ 1993 ມາເຖິງປີ 2024 ແມ່ນໄດ້ 16.8 ເປີເຊັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຂອງພວກເຮົາ ຍັງໄດ້ສືບຕໍ່ກ່ຽວກັບການພິຈາລະນາຮັບຮອງເອົາກົດລະບຽບຂອງພັກສະໄໝທີ 12 ເພື່ອໃຫ້ສອດຄ່ອງຮອງຮັບກັບການຈັດຕັ້ງປະຕິບັດແນວທາງການເມືອງຂອງພັກ, ຊຸກຍູ້ວຽກງານການກໍ່ສ້າງພັກ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ມີຄວາມສາມາດພຽງພໍໃນການນຳພາພາລະກິດປົກປັກຮັກສາໃນການພັດທະນາປະເທດຊາດໃນໄລຍະໃໝ່, ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາສູງຕໍ່ຄວາມບາກບັ່ນ, ຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການໃນຫົວຄິດປະດິດສ້າງ, ການເສີມຂະຫຍາຍມູນເຊື້ອ ແລະ ບົດບາດອັນປະເສີດຂອງພັກໃນການເພີ່ມທະວີຄວາມສາມັກຄີ ເປັນເອກະພາບຢູ່ພາຍໃນພັກ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ດຳເນີນການປັບປຸງ, ດັດແປງກົນໄກການນຳພາ, ຊີ້ນຳຂອງສູນກາງພັກ ແລະ ຄະນະພັກແຕ່ລະຂັ້ນ, ປຸກລະດົມທົ່ວພັກ ແລະ ທົ່ວປວງຊົນເຂົ້າຮ່ວມຈັດຕັ້ງປະຕິບັດແນວທາງການເມືອງຂອງພັກໃຫ້ມີຜົນສຳເລັດໃນແຕ່ລະຂັ້ນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢູ່ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ ແລະ ອີກຊ່ອງທາງໜຶ່ງທີ່ທຸກທ່ານສາມາດຕິດຕາມຮັບຊົມໄດ້ຜ່ານທາງເຟສບຸກແຟນເພຈ ໂທລະພາບແຫ່ງຊາດລາວຊ່ອງ 1 ແລະ LNTV 3 HD. ຖືວ່າປັດຈຸບັນນີ້ກໍກຳລັງລໍຖ້າການກ້າວເຂົ້າສູ່ຫໍປະຊຸມ ທາງດ້ານໃນຫໍປະຊຸມແຫ່ງຊາດຢ່າງເປັນທາງການ ຂອງບັນດາການນຳພັກລັດຂັ້ນສູງ ແລະ ກໍຈະເລີ່ມດຳເນີນວາລະພິທີໂຮມຊຸມນຸມຢ່າງເປັນທາງການໃນພາກເຊົ້າຂອງມື້ນີ້. ທ່ານຜູ້ຊົມທີ່ເຄົາລົບ, ກ່ອນທີ່ຈະມາເຖິງພິທີໂຮມຊຸມນຸມໃຫຍ່ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຕອນເຊົ້າຂອງມື້ນີ້, ມື້ວານນີ້ຢູ່ທີ່ຫໍປະຊຸມແຫ່ງຊາດກໍໄດ້ມີງານລ້ຽງສະເຫຼີມສະຫຼອງ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງສັງເກດເຫັນພາບບັນຍາກາດໃນຕອນຄ່ຳຂອງມື້ວານນີ້ ເຕັມໄປດ້ວຍຄວາມປີຕິຊົມຊື່ນ ແລະ ຄວາມຍິນດີທີ່ໄດ້ມາຮ່ວມໃນການດຳເນີນກອງປະຊຸມຄັ້ງນີ້ ແລະ ໄດ້ມີການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ໃໝ່. ຫຼາຍທ່ານກໍມີຄວາມປີຕິຊົມຊື່ນ ແລະ ເຫັນດີເປັນເອກະພາບໃນການຄັດເລືອກຄັ້ງນີ້. ແລະ ການຮ່ວມສະເຫຼີມສະຫຼອງ, ຮ່ວມຊົມເຊີຍຍັງບໍ່ໝົດພຽງເທົ່ານີ້. ໃນຕອນຄ່ຳຂອງມື້ນີ້ ເລີ່ມແຕ່ເວລາ 19 ໂມງເປັນຕົ້ນໄປ, ທາງໂທລະພາບແຫ່ງຊາດລາວຊ່ອງ 3 HD ຈະໄດ້ທຳການຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມການສະແດງສິລະປະພິເສດ ລາວ-ຫວຽດນາມ ມະຫາກາບແຫ່ງມິດຕະພາບ, ເຊິ່ງຈະໄດ້ຈັດຂຶ້ນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ໃນການສະແດງຄັ້ງນີ້ຈັດຂຶ້ນ, ຈຸດປະສົງແມ່ນເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເພື່ອເປັນການລະນຶກເຖິງວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ແຈ້ງໃຫ້ບັນດາທ່ານໄດ້ຮັບຊາບກັນຕື່ມອີກຄັ້ງໜຶ່ງກັບຜົນການເລືອກຕັ້ງຄະນະບໍລິຫານງານສູນກາງພັກ ແລະ ໄດ້ປະກາດກັນໃນຕອນບ່າຍຂອງມື້ວານນີ້, ເຊິ່ງຄະນະເລຂາທິການສູນກາງພັກມີ 11 ສະຫາຍ, ໃນນັ້ນມີສະຫາຍ ທອງລຸນ ສີສຸລິດ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສະຫາຍ ສີໄສ ລືເດດມູນສອນ, ສະຫາຍ ເພັດ ພົມພິພັກ, ສະຫາຍ ວັນໄຊ ພອງສະຫວັນ, ສະຫາຍ ອານຸພາບ ຕຸນາລົມ, ສະຫາຍ ນາງ ສຸນທອນ ໄຊຍະຈັກ, ສະຫາຍ ນາງ ວຽງທອງ ສີພັນດອນ, ສະຫາຍ ນາງ ບຸນຄ້ຳ ວໍລະຈິດ, ສະຫາຍ ພົນໂທ ວັນທອງ ກອງມະນີ ແລະ ສະຫາຍ ພົນໂທ ວົງສອນ ອິນປານພິມ. ນັ້ນກໍຄືຄະນະເລຂາສູນກາງພັກ 11 ສະຫາຍ. ອີກຄັ້ງໜຶ່ງ ຂໍທວນວາລະໃຫ້ບັນດາທ່ານນັ້ນໄດ້ຮັບຊາບກັນຕື່ມອີກ ກັບວາລະພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຫຼັງຈາກທີ່ແຂກເຊື້ອເຊີນເດີນທາງມາເຖິງຫໍວັດທະນະທຳແຫ່ງຊາດ ແລະ ບັນດາການນຳພັກລັດຂັ້ນສູງເຂົ້າປະຈຳທີ່ແລ້ວ, ກໍຈະໄດ້ມີການຮັບຊົມການສະແດງສິລະປະວັນນະຄະດີ ສາມການສະແດງດ້ວຍກັນ, ໃນນັ້ນມີການສະແດງຈົ່ງເປັນສິນໄຊຂອງຍຸກສະໄໝ ແລະ ການສະແດງເຊີນທ່ຽວເກົ້າຕົວເມືອງ ພ້ອມດ້ວຍການສະແດງບົດຟ້ອນລາວລ້ານຊ້າງ. ຖັດຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກນະຄອນຫຼວງວຽງຈັນ ກໍຈະໄດ້ຂຶ້ນກ່າວຈຸດປະສົງພິທີໂຮມຊຸມນຸມ ແລະ ກໍຈະໄດ້ຮຽນເຊີນສະຫາຍເລຂາທິການໃຫຍ່ຂຶ້ນຮັບເອົາກະຕ່າຂອງຂວັນຈາກຕາງໜ້າຄະນະອົງປົກຄອງຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວທົ່ວປະເທດ ທີ່ຈະຂຶ້ນມອບກະຕ່າອວຍພອນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຖືວ່າ ໃນຕອນເຊົ້າຂອງມື້ນີ້ ອາກາດກໍສົດຊື່ນແຈ່ມໃສ, ສັງເກດໄດ້ຕາມສີໜ້າບັນດາແຂກທີ່ຖືກເຊື້ອເຊີນ ຫຼື ການນຳພັກລັດທີ່ເຂົ້າມາຮ່ວມພິທີໂຮມຊຸມນຸມຄັ້ງນີ້ ກໍມີຄວາມຍິ້ມແຍ້ມແຈ່ມໃສ, ປີຕິຊົມຊື່ນໃນຜົນສຳເລັດຂອງການຈັດຕັ້ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຕອນເຊົ້າຂອງມື້ນີ້. ດັ່ງທີ່ພວກເຮົານຳສະເໜີໄປກັບວາລະຂອງການດຳເນີນພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຕອນເຊົ້າຂອງມື້ນີ້, ຫຼັງຈາກທີ່ແຂກທີ່ຖືກເຊື້ອເຊີນພ້ອມດ້ວຍການນຳພັກລັດຂັ້ນສູງ ເດີນທາງມາເຖິງຫໍປະຊຸມແຫ່ງຊາດເປັນທີ່ຮຽບຮ້ອຍແລ້ວ, ກໍຈະໄດ້ຮັບຊົມການສະແດງສິລະປະວັນນະຄະດີສາມລາຍການ, ໃນນັ້ນມີລາຍການຈົ່ງເປັນສິນໄຊຂອງຍຸກສະໄໝ, ລາຍການເຊີນທ່ຽວເກົ້າຕົວເມືອງ ແລະ ລາຍການບົດຟ້ອນລາວລ້ານຊ້າງ. ຖັດຈາກນັ້ນ, ສະຫາຍ ສະພັງທອງ ສີພັນດອນ ຮອງເລຂາຄະນະພັກນະຄອນຫຼວງວຽງຈັນ ກໍຈະໄດ້ກ່າວຈຸດປະສົງພິທີໂຮມຊຸມນຸມ ແລະ ຈາກນັ້ນກໍຈະໄດ້ສະເໜີທ່ານ ອານຸພາບ ຕຸນາລົມ ໃຫ້ກຽດຂຶ້ນກ່າວປາໄສຖະແຫຼງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຖັດຈາກນັ້ນກໍຈະແມ່ນການມອບກະຕ່າດອກໄມ້ໃຫ້ກັບສະຫາຍເລຂາທິການໃຫຍ່, ເຊິ່ງເປັນການຊົມເຊີຍຜົນສຳເລັດ ແລະ ການຮັບຕຳແໜ່ງໃໝ່ ກໍຄືໄດ້ປະກາດຢ່າງເປັນທາງການໄປໃນມື້ວານນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກ່ອນທີ່ຈະກ້າວເຂົ້າສູ່ວາລະພິທີໂຮມຊຸມນຸມຢ່າງເປັນທາງການ, ຂະນະນີ້ຖືວ່າການນຳພັກລັດຂັ້ນສູງກໍໄດ້ເດີນທາງມາເຖິງຫໍວັດທະນະທຳແຫ່ງຊາດເປັນທີ່ຮຽບຮ້ອຍແລ້ວ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທອງລຸນ ສີສຸລິດ ພ້ອມດ້ວຍສະຫາຍ ໄຊສົມພອນ ພົມວິຫານ ແລະ ບັນດາກົມການເມືອງພັກລັດຂັ້ນສູງ ກໍໄດ້ເດີນທາງມາປະຈຳທີ່ຢູ່ທີ່ຫໍວັດທະນະທຳເປັນທີ່ຮຽບຮ້ອຍແລ້ວ. ຕໍ່ໄປເຊີນທ່ານຮັບຊົມບັນຍາກາດສົດທາງດ້ານໃນຫໍວັດທະນະທຳ. ມື້ນີ້ໃຕ້ທ້ອງຟ້າສະຫວ່າງແຈ້ງ, ແສງສ່ອງປະກາຍສີ, ລັດສະໝີໃສງາມ, ຮຸ່ງເຮືອງແຮງກ້າ, ດວງສຸລິຍາເຮືອງຂຶ້ນ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຈົ່ງໄດ້, ລືໄຊກ້ອງປະຊາເຊື້ອໄດ້ຊື່ນຊົມທ່ານເອີຍ. ຂໍໃຫ້ພັກຜູ້ຍິ່ງໃຫຍ່ເລີດລ້ຳ ຈົ່ງຍືນຍິ່ງຍູສະຖຽນ, ເຮືອງເຮືອງໃສດັ່ງພະຈັນເພັງແຈ້ງ, ປວງຊົນລາວຍໍມືນ້ອມ ອວຍພອນໄຊຍູ້ສົ່ງ. ຂໍໃຫ້ຊາດໝັ້ນຄົງ, ພັກປະຊາຊົນປະຕິວັດລາວຈົ່ງຍືນຍົງຢູ່ຄ້ຳ, ສືບຕໍ່ນຳພາປະເທດຊາດກ້າວໄປເຖິງບັ້ນຈະເລີນພຸ້ນທອນ. ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ຂໍນ້ອມນະມັດສະການພະເຖລານຸເຖລະ, ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍ ແລະ ທ່ານຜູ້ຊົມທີ່ຢູ່ທາງບ້ານ ທີ່ກຳລັງໃຫ້ກຽດຮັບຊົມການຖ່າຍທອດສົດ. ມື້ນີ້ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມລາຍການສະແດງສິລະປະວັນນະຄະດີ ເນື່ອງໃນໂອກາດພິທີໂຮມຊຸມນຸມໃຫຍ່ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຊຶ່ງລາຍການສະແດງທີ່ບັນດາທ່ານຈະໄດ້ຮັບຊົມແມ່ນປະກອບມີສາມລາຍການຄື ລາຍການທຳອິດ ຂໍເຊີນບັນດາທ່ານຮັບຊົມການສະແດງຮ້ອງເພງທີ່ມີຊື່ວ່າ ຈົ່ງເປັນສິນໄຊແຫ່ງຍຸກສະໄໝ ຮ້ອງໂດຍສິລະປິນ ຄຳຕາ ລໍທິເດດ. ບົດເພງດັ່ງກ່າວແມ່ນປະພັນໂດຍສິລະປິນແຫ່ງຊາດ ບົວເງິນ ຊາພູວົງ, ຟ້ອນປະກອບໂດຍຄະນະນັກຟ້ອນຈາກກອງສິລະປາກອນແຫ່ງຊາດ. ຕາມໄປດ້ວຍລາຍການທີສອງ ແມ່ນບົດເພງທີ່ມີຊື່ວ່າ ເຊີນທ່ຽວເກົ້າຕົວເມືອງ ຮ້ອງໂດຍສິລະປິນ ໄກ່ແກ້ວ ຫຼ້າສິມມາ. ບົດເພງດັ່ງກ່າວແມ່ນແຕ່ງໂດຍ ບຸນພົບ ເພັງສານຸວົງ, ຟ້ອນປະກອບໂດຍຄະນະນັກຟ້ອນຈາກກອງສິລະປາກອນກະຊວງປ້ອງກັນຄວາມສະຫງົບ ແລະ ຕາມໄປດ້ວຍລາຍການທີສາມ ແມ່ນບົດເພງທີ່ມີຊື່ວ່າ ລາວລ້ານຊ້າງ ຮ້ອງໂດຍສິລະປິນແຫ່ງຊາດ ທອງຍົດ ນັນທະລັງສີ ແລະ ສິລະປິນດີເດັ່ນ ໄກ່ສີ ວັງເວີນໂຂງ. ບົດເພງດັ່ງກ່າວແມ່ນແຕ່ງໂດຍສິລະປິນແຫ່ງຊາດ ອຸ່ນຄຳ ບັນດາສັກ, ຟ້ອນປະກອບໂດຍນັກຟ້ອນຈາກກອງສິລະປາກອນແຫ່ງຊາດ. ລາຍການທັງໝົດນີ້ຂໍມອບແດ່ພິທີໂຮມຊຸມນຸມໃຫຍ່ທີ່ມີຄວາມໝາຍຄວາມສຳຄັນ. ຂໍຮຽນເຊີນບັນດາທ່ານຮັບຊົມ ແລະ ເບີກບານມ່ວນຊື່ນ. ຂໍຮຽນເຊີນ.ເຕີບໃຫຍ່ມາໃຕ້ຟ້າລາວໃໝ່ ຟ້າສົດໃສ ອຳໄພສີຂາວ ທົ່ວຖິ່ນຖານ ຮຸ່ງເຮືອງງົດງາມ ແສນສວຍງາມ ບ້ານເກີດເມືອງນອນ ສຸດອອນຊອນບ້ານເຮົາ. ເຮົາລູກຫຼານຄົນລາວຍຸກໃໝ່ ແສນສຸກໃຈໃນສັນຕິພາບ ໄດ້ສຶກສາ ຮ່ຳຮຽນຝຶກຝົນ ທຸກໆຄົນ ທຸ່ມເທກາຍໃຈ ຝັນ ແລະ ໃຝ່ ເພື່ອຊາດບ້ານເມືອງ ຈະຂໍຈົດຈຳ ບໍ່ລືມບໍ່ໄດ້ ບຸນຄຸນຍິ່ງໃຫຍ່ຂອງລຸງຂອງປ້າ ພໍ່ແມ່ອາວອາ ທຸກຊົນເຜົ່າລາວ ທີ່ໄດ້ລົບລົນເລືອດຫຼັ່ງໄຫຼລິນ ອາບພື້ນແຜ່ນດິນ ເພື່ອຊາດໝັ້ນຄົງ ພວກເຮົາຂານົງມູນເຊື້ອຍິ່ງໃຫຍ່ ຈະເທີດທູນໄວ້ຊົ່ວນິລັນດອນ. ເຮົາຈັບມືກັນ ສຳພັນໃຫ້ແໜ້ນ ເປັນດັ່ງອິນຊີທີ່ບໍ່ຫວັ່ນກົວພາຍຸລົມແດດ ຈົ່ງເປັນສິນໄຊແຫ່ງຍຸກສະໄໝ ຈົ່ງກ້າວເດີນໄປສູ່ໂລກກວ້າງໃຫຍ່ ສ້າງສາບ້ານເມືອງເຮືອງຮຸ່ງວິໄລ ໃຫ້ສົມດັ່ງໝາຍ ຊົນເຊື້ອຊາດລາວ. ສົມດັ່ງໝາຍ ຊົນເຊື້ອຊາດລາວ. ລາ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  ລາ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  ລາລາລາ. ທ່ອງທ່ຽວ. ຂໍຂອບໃຈສຳລັບສຽງຕົບມືຈາກບັນດາທ່ານໃຫ້ກັບການສະແດງ ໂດຍສະເພາະແມ່ນບົດເພງລາວລ້ານຊ້າງທີ່ຜ່ານໄປ. ຂໍສຽງຕົບມືອີກຄັ້ງໜຶ່ງ ຊຶ່ງນັກຮ້ອງປະກອບຈາກກອງອຸປະກອນກອງທັບປະຊາຊົນລາວ. ບັນດາທ່ານທີ່ເຄົາລົບ, ມາຮອດນີ້ລາຍການສະແດງສິລະປະວັນນະຄະດີກໍໄດ້ສຳເລັດລົງແລ້ວ. ຂໍສະແດງຄວາມຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກໍຂໍອວຍພອນໃຫ້ກັບການໂຮມຊຸມນຸມໃຫຍ່ໃນວັນນີ້ ຈົ່ງປະສົບຜົນສຳເລັດຢ່າງສະຫງ່າງາມ. ຕໍ່ໄປນີ້ແມ່ນພິທີທາງການ. ຂໍອະນຸຍາດມອບເວທີຕໍ່ໄປ ໂດຍການເປັນຄະນະຈັດຕັ້ງພິທີຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ ດຳເນີນຄະນະຈັດຕັ້ງພິທີ. ຂໍຮຽນເຊີນ. ຕໍ່ໄປຂໍຮຽນເຊີນບັນດາສະຫາຍໃນພິທີໂຮມຊຸມນຸມໃຫຍ່ລຸກຂຶ້ນເພື່ອເຄົາລົບທຸງຊາດ. ຂໍຂອບໃຈ. ນ້ອມນະມັດສະການພະອາຈານ. ຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງພັກສົມບູນ ແລະ ສຳຮອງທີ່ນັບຖື, ບັນດາສະຫາຍການນຳບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ, ການນຳນະຄອນຫຼວງວຽງຈັນ, ການນຳບັນດາແຂວງ, ປະຊາຊົນລາວບັນດາເຜົ່າ, ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ນັບຖື ແລະ ຮັກແພງ. ມື້ນີ້ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ກໍຄືຊາວນະຄອນຫຼວງວຽງຈັນ ໄດ້ມີຄວາມເອກອ້າງທະນົງໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ພາຍໃຕ້ຮົ່ມທຸງຂອງພັກ ເພື່ອສະເຫຼີມສະຫຼອງ, ສັນລະເສີນ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍບັນຍາກາດຟົດຟື້ນ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການການເມືອງທີ່ສຳຄັນຂອງພັກ, ຂອງປະເທດຊາດເຮົາ, ເຊິ່ງເປັນກອງປະຊຸມຄັ້ງນີ້ໄດ້ທົບທວນຄືນໝາກຜົນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງນະໂຍບາຍແຜນປະຕິບັດງານຂອງພັກ, ຂອງປະເທດຊາດໃນ 5 ປີຕໍ່ໜ້າ ແລະ ກຳນົດວິໄສທັດຍາວໄກ. ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ລວງເລິກ ແລະ ພວກເຮົາຍັງຢູ່ໃນບັນຍາກາດທີ່ຫາກໍສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດຂອງພັກ. ພິທີໂຮມຊຸມນຸມໃຫຍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້ ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ເຊິ່ງເປັນໝາກຫົວໃຈ, ເປັນສູນກາງແຫ່ງອຳນາດການປົກຄອງ, ເປັນໃຈກາງແຫ່ງການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ການສຶກສາ, ສາສະໜາ, ເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ, ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆ, ເປັນສູນກາງຂອງວຽກງານການທູດ, ການພົວພັນຕ່າງປະເທດ ແລະ ອື່ນໆ, ດັ່ງທີ່ໄດ້ມີຄຳຊີ້ນຳໃນມະຍົດໃນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງກ່າວທີ່ຜ່ານມາ. ສະນັ້ນ ອົງຄະນະພັກ, ອົງການປົກຄອງ ແລະ ຊາວນະຄອນວຽງຈັນ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຈັດງານໂຮມຊຸມນຸມໃຫຍ່ຂຶ້ນໃນຄັ້ງນີ້ ແລະ ໄດ້ມີໂອກາດສຳຄັນນີ້ ຖືເປັນກຽດຢ່າງສູງໄດ້ຕ້ອນຮັບ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ທີ່ໄດ້ໃຫ້ກຽດເຂົ້າຮ່ວມໂຮມຊຸມນຸມໃນຄັ້ງນີ້ ແລະ ຂໍສະແດງຄວາມສຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຕ້ອນຮັບບັນດາສະຫາຍຄະນະບໍລິຫານງານສູນກາງພັກ, ຕາງໜ້າຈາກສູນກາງພັກ, ລັດຖະບານ, ນະຄອນຫຼວງ ແລະ ບັນດາແຂວງ, ຊາວນະຄອນຫຼວງວຽງຈັນ, ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ເຂົ້າຮ່ວມ ແລະ ຮັບຊົມຜ່ານການຖ່າຍທອດສົດ, ຂໍສະແດງຄວາມຊົມເຊີຍ. ໃນໂອກາດຕໍ່ໄປ, ຂໍອະນຸຍາດຮຽນເຊີນ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໃຫ້ກຽດຂຶ້ນກ່າວປາໄສ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕໍ່ພິທີໂຮມຊຸມນຸມໃຫຍ່ໃນຄັ້ງນີ້. ຂໍຮຽນເຊີນ. ນ້ອມນະມັດສະການພະອາຈານ. ຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວທີ່ເຄົາລົບນັບຖືຢ່າງສູງ. ບັນດາສະຫາຍກົມການເມືອງ ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກທີ່ນັບຖື. ບັນດາສະຫາຍກຳມະການ, ການນຳກະຊວງ, ອົງການທຽບເທົ່າຂັ້ນສູນກາງ, ການນຳນະຄອນຫຼວງວຽງຈັນ, ການນຳບັນດາແຂວງ, ປະຊາຊົນລາວບັນດາເຜົ່າ, ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ຮັກແພງທັງຫຼາຍ. ມື້ນີ້ ອົງຄະນະພັກ, ອົງການປົກຄອງ ແລະ ຊາວນະຄອນຫຼວງວຽງຈັນ ໄດ້ຕາງໜ້າໃຫ້ປະຊາຊົນລາວໃນທົ່ວປະເທດ ມີຄວາມພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ຮັບກຽດຕາງໜ້າໃຫ້ການນຳພັກລັດຂັ້ນສູນກາງ ແລະ ການນຳພັກລັດຂັ້ນທ້ອງຖິ່ນ ເປັນເຈົ້າພາບຈັດຕັ້ງງານໂຮມຊຸມນຸມໃຫຍ່ ເພື່ອຊົມເຊີຍຜົນສຳເລັດອັນສະຫງ່າງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຊຶ່ງເປັນຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ. ຖືໂອກາດນີ້, ພວກເຮົາພ້ອມກັນຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ໃນພິທີອັນມີຄວາມໝາຍສຳຄັນນີ້, ພວກເຮົາສະແດງຄວາມອາໄລຮັກ ແລະ ຄວາມຮູ້ບຸນຄຸນຢ່າງໃຫຍ່ຫຼວງ ເຖິງປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກ, ຜູ້ນຳພາກໍ່ຕັ້ງ ແລະ ນຳພາພັກເຮົາເຮັດສຳເລັດພາລະກິດປະຫວັດສາດປົດປ່ອຍຊາດ, ປົກປັກຮັກສາປະເທດຊາດ ແລະ ນຳພາລິເລີ່ມພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຢູ່ປະເທດເຮົາ. ພວກເຮົາຂໍຈົດຈຳຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງເພິ່ນ ແລະ ຂອງບັນດາທ່ານຜູ້ນຳພັກລັດ, ຕະຫຼອດເຖິງບັນດາສະຫາຍພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນຜູ້ທີ່ເສຍສະຫຼະຊີວິດເພື່ອພາລະກິດປະຕິວັດເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ຕໍ່ໄປ, ຂໍເຊີນບັນດາສະຫາຍລຸກຂຶ້ນ, ກົ້ມຫົວໄວ້ອາໄລເຖິງດວງວິນຍານຂອງເພິ່ນ 5 ວິນາທີ. ຂໍເຊີນ. ພັກ. ເຊີນນັ່ງລົງ. ບັນດາສະຫາຍທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນຂອງພວກເຮົາທຸກສະໄໝ ລ້ວນແຕ່ມີຄວາມໝາຍສຳຄັນ, ເປັນເຫດການການເມືອງຂອງປະເທດເຮົາ. ສຳລັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຄັ້ງນີ້ ກໍແມ່ນເຫດການການເມືອງໜຶ່ງທີ່ສຳຄັນໃນຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ ແລະ ຂະຫຍາຍຕົວຂອງພັກເຮົາຕະຫຼອດໄລຍະ 70 ປີຜ່ານມາ. ທັງຍັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວເຮົາໃນໄລຍະໃໝ່. ພວກເຮົາໄດ້ສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນຂອງຊາດ, ຂອງພັກ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ. ໃນສັບປະດານີ້, ພວກເຮົາກໍໄດ້ຕິດຕາມວາລະດຳເນີນກອງປະຊຸມໃຫຍ່ຢ່າງລະອຽດແລ້ວ. ໂອກາດນີ້, ຂ້າພະເຈົ້າຂໍແຈ້ງ ແລະ ແນະນຳໃຫ້ງານໂຮມຊຸມນຸມໃຫຍ່ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດທັງຢູ່ພາຍໃນ ແລະ ຕ່າງປະເທດຮັບຊາບຕື່ມບາງຈິດໃຈສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ດັ່ງນີ້. ໜຶ່ງ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກມີ 11 ຂໍ້. ໂຄງການການເມືອງສະບັບນີ້ຖືເປັນບາດກ້າວເດີນ, ເປັນພື້ນຖານໃຫ້ແກ່ການສ້າງບາດລ້ຽວທີ່ໜັກແໜ້ນ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກ ໃນພາລະກິດບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ຊຶ່ງໄດ້ຕີລາຄາສູງຢ່າງສັງລວມກ່ຽວກັບການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄື ພັກນຳພາເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມໃນສາມໄລຍະຄື ໄລຍະນຳພາພາລະກິດປົດປ່ອຍຊາດ, ໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ໄລຍະນຳພາພາລະກິດປ່ຽນແປງໃໝ່. ຍົກໃຫ້ບັນດາບົດຮຽນ ແລະ ບັນຫາທີ່ເປັນລັກສະນະກົດເກນຂອງການປະຕິວັດລາວຫົກປະການ ເພື່ອເປັນພື້ນຖານໃນການວາງຈຸດໝາຍຮອດປີ 2055 ກໍຄືວັນສ້າງຕັ້ງພັກຄົບຮອບ 100 ປີ. ແມ່ນໃຫ້ສາມາດປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ກັບປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ສອງ, ກອງປະຊຸມໃຫຍ່ໄດ້ຕີລາຄາຢ່າງພາວະວິໄສເຖິງໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີຜ່ານມາ. ທີ່ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານ. ເສດຖະກິດສັງຄົມຍັງຮັກສາທ່ວງທ່າເຕີບໂຕຕໍ່ເນື່ອງ, ເສດຖະກິດມະຫາພາກມີສະຖຽນລະພາບ, ສາມາດຄວບຄຸມໄດ້ເງິນເຟີ້, ການດຸ່ນດ່ຽງທາງດ້ານເສດຖະກິດໄດ້ຟື້ນຕົວ ແລະ ມີພື້ນຖານດີຂຶ້ນ. ບັນຫາເຄັ່ງຮ້ອນດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ. ປະເທດຊາດບໍ່ຕົກເຂົ້າສູ່ວິກິດການທີ່ຮ້າຍແຮງ. ພວກເຮົາສາມາດຍາດໄດ້ຜົນງານທີ່ພົ້ນເດັ່ນໃນທຸກຂົງເຂດວຽກງານ. ສາມ, ກອງປະຊຸມໃຫຍ່ໄດ້ເປັນເອກະພາບສູງ ຮັບຮອງເຈັດບົດຮຽນແຫ່ງການນຳພາ ແລະ ພຶດຕິກຳຂອງພັກເຮົາໃນໄລຍະ 5 ປີຜ່ານມາ, ກໍຄື 40 ປີແຫ່ງການປ່ຽນແປງໃໝ່. ເພື່ອເປັນບ່ອນອີງສຳຄັນໃຫ້ແກ່ການສືບຕໍ່ເສີມຂະຫຍາຍຢ່າງປະດິດສ້າງ ແລະ ເລິກເຊິ່ງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ຜົນສຳເລັດດັ່ງກ່າວ ຍ້ອນພັກເຮົາບໍ່ພຽງແຕ່ວາງແນວທາງການເມືອງຢ່າງຖືກຕ້ອງ, ຫາກຍັງໄດ້ຊີ້ບອກເຖິງຄວາມສາມາດນຳພາຊີ້ນຳໃນການຈັດຕັ້ງປະຕິບັດແນວທາງແຜນນະໂຍບາຍ ດ້ວຍການປະສານສົມທົບຢ່າງກົມກຽວລະຫວ່າງການພັດທະນາເສດຖະກິດສັງຄົມ ແລະ ການຕ່າງປະເທດ, ຊຶ່ງໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການທຳມາຫາກິນຂອງປະຊາຊົນລາວບັນດາເຜົ່າ, ສ້າງຄວາມເຊື່ອໝັ້ນໃຫ້ນັກລົງທຶນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຮັບປະກັນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່, ກໍຄືການເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ຢ່າງເປັນເຈົ້າການ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເວົ້າລວມແລ້ວ, ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາ ສປປ ລາວ, 40 ປີແຫ່ງການປ່ຽນແປງໃໝ່, ກໍຄື 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມາຮອດປັດຈຸບັນນີ້, ໂສມໜ້າຂອງປະເທດຊາດໄດ້ຮັບການພັດທະນາ ແລະ ມີການຫັນປ່ຽນຢ່າງຈະແຈ້ງ. ຖານະບົດບາດຂອງປະເທດເຮົາໄດ້ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພວກເຮົາຂໍສະແດງຊົມເຊີຍຢ່າງສຸດອົກສຸດໃຈ. ສີ່, ກອງປະຊຸມໃຫຍ່ໄດ້ຢືນຢັນດ້ວຍຄວາມຕັດສິນໃຈສູງທີ່ຈະສືບຕໍ່ປະເທດຊາດກ້າວຂຶ້ນສູ່ຄວາມຈະເລີນວັດທະນາ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມ. ໂດຍໄດ້ກຳນົດວິໄສທັດ ແລະ ຍຸດທະສາດພັດທະນາປະເທດຊາດຮອດປີ 2055 ແລະ ປີ 2035 ແລະ ວາງຄາດໝາຍສູ້ຊົນສຳລັບໄລຍະ 5 ປີຕໍ່ໜ້າຄື: ໜຶ່ງ, ຮອດປີ 2055 ຕ້ອງເພີ່ມທະວີມານະຈິດປະຕິວັດຂອງທົ່ວພັກທົ່ວປວງຊົນ, ເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ ແລະ ສົມທົບກັບກຳລັງແຮງຂອງຍຸກສະໄໝ ເພື່ອສູ້ຊົນພັດທະນາ ສປປ ລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ສອງ, ໄລຍະແຕ່ປີ 2026 ເຖິງປີ 2035 ຈະສືບຕໍ່ດຳເນີນການສ້າງ, ປັບປຸງ, ຍົກລະດັບບັນດາປະຖົມປັດໄຈຕົ້ນຕໍ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານການພັດທະນາ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຍຸຕິທຳ, ອົງການລັດປະຕິບັດພາລະບົດບາດໜ້າທີ່ຕາມກົດໝາຍຢ່າງແຂງແຮງ, ມີປະສິດທິພາບ, ຍົກສູງຄວາມສາມາດໃນການຄຸ້ມຄອງມະຫາພາກຂອງສູນກາງ ແລະ ຄວາມເປັນເຈົ້າການຂອງທ້ອງຖິ່ນ, ການພັດທະນາເສດຖະກິດສັງຄົມມີຈຸດສຸມ, ມີຄຸນນະພາບ, ໜັກແໜ້ນຕາມທິດສີຂຽວ ແລະ ຍືນຍົງ. ເສດຖະກິດມະຫາພາກມີສະຖຽນລະພາບ, ຄວບຄຸມເງິນເຟີ້, ຫຼຸດຜ່ອນພາລະໜີ້ສິນສາທາລະນະລັດວິສາຫະກິດ ເປັນກຳລັງແຮງຮ່ວມກັບພາກສ່ວນເສດຖະກິດອື່ນໆ ໃນພື້ນຖານເສດຖະກິດແຫ່ງຊາດ, ພັດທະນາແຫຼ່ງຊັບພະຍາກອນມະນຸດທີ່ມີຄວາມສາມາດໃຫ້ແກ່ການພັດທະນາເພີ່ມຂຶ້ນ, ຍົກສູງຄຸນນະພາບຊີວິດຂອງປະຊາຊົນ, ຍູ້ແຮງການໃຊ້ວິທະຍາສາດເຕັກໂນໂລຊີ ແລະ ການຫັນເປັນດິຈິຕອນໃນຂົງເຂດຕ່າງໆ. ການພັດທະນາມີຄວາມກົມກ່ຽວສົມດຸນ, ຫຼຸດຜ່ອນຄວາມສ່ຽງຈາກໄພທຳມະຊາດ ແລະ ຮັບມືກັບການປ່ຽນແປງດິນຟ້າອາກາດຢ່າງມີປະສິດທິຜົນ, ເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ, ພາກພື້ນ ແລະ ສາກົນ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳເທື່ອລະກ້າວ. ສາມ, ໃນ 5 ປີຕໍ່ໜ້າ 2026-2030 ຈະສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ. ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ລະບົບການເມືອງໄດ້ຮັບການປັບປຸງໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ສູ້ຊົນເຮັດໃຫ້ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂຢ່າງເລິກເຊິ່ງ, ບໍ່ສ້າງໜີ້ສິນໜັກໜ່ວງ. ພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ, ເປັນເຈົ້າຕົນເອງ, ສຸມໃສ່ເຈັດຂະແໜງເສດຖະກິດປາຍແຫຼມ. ການຄຸ້ມຄອງບໍລິຫານເສດຖະກິດດຳເນີນໄປຖືກຕ້ອງຕາມກົດໝາຍ, ການພັດທະນາຂະຫຍາຍຕົວໄວຕໍ່ເນື່ອງ. ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນໃຫ້ເພີ່ມຂຶ້ນສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ຄຸນນະພາບຊີວິດຂອງປະຊາຊົນໄດ້ຮັບການຍົກສູງຂຶ້ນ, ວັດທະນະທຳອັນດີງາມ ແລະ ເປັນເອກະລັກຂອງຊາດໄດ້ຮັບການເສີມຂະຫຍາຍ, ຊັບພະຍາກອນມະນຸດໄດ້ຮັບການກໍ່ສ້າງ ແລະ ພັດທະນາຢ່າງມີຈຸດສຸມ ແລະ ມີຄຸນນະພາບ. ສປປ ລາວ ເຄື່ອນໄຫວການຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດສາກົນ ແລະ ສືບຕໍ່ເຮັດໃຫ້ ສປປ ລາວ ມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ເພື່ອເຮັດໃຫ້ທິດທາງແຕ່ນີ້ຮອດປີ 2030 ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳ, ພວກເຮົາຕ້ອງສືບຕໍ່ບຸກທະລຸທັງສີ່ດ້ານໃຫ້ແຂງແຮງ, ເລິກເຊິ່ງ ແລະ ເປັນຮູບປະທຳ. ໂດຍສືບຕໍ່ເຊື່ອມສານ ແລະ ຜັນຂະຫຍາຍຕໍ່ຍອດວຽກງານຈຸດສຸມໃນວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃຫ້ນຳເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດແຫ່ງຊາດ 5 ປີ ຄັ້ງທີ 10 ກາຍເປັນແຜນປົກກະຕິ ເພື່ອຊີ້ນຳການຈັດຕັ້ງປະຕິບັດໃຫ້ເຂົ້າສູ່ລວງເລິກ, ມີປະສິດທິຜົນ ແລະ ໃຫ້ຂາດຕົວບາງດ້ານ ດ້ວຍມາດຕະການສຳຄັນເລັ່ງດ່ວນຈຳນວນໜຶ່ງດັ່ງນີ້. ໜຶ່ງ, ປະຕິຮູບລະບອບລະບຽບການຕ່າງໆໃຫ້ໂປ່ງໃສ, ຫຼຸດຜ່ອນຂອດຂັ້ນ, ຍົກສູງປະສິດທິພາບ ແລະ ຄວາມສາມາດໃນການບໍລິຫານປະເທດ, ຕິດພັນກັບການຊຸກຍູ້ການຫັນເປັນທັນສະໄໝ, ຫັນເປັນດິຈິຕອນ. ການແບ່ງພັນຄຸ້ມຄອງ, ແບ່ງສິດໃຫ້ຈະແຈ້ງຂາດຕົວ ແລະ ສ້າງສະພາບແວດລ້ອມການລົງທຶນ, ການດຳເນີນການຜະລິດທຸລະກິດໃຫ້ມີຄວາມສະດວກ, ວ່ອງໄວ, ມີຄວາມສາມາດສູງຂຶ້ນໃນການແຂ່ງຂັນ. ສອງ, ປຸກລະດົມ ແລະ ຍູ້ແຮງຂະບວນການພັດທະນາປະເທດຊາດຂຶ້ນສູ່ລະດັບສູງ, ຍົກສູງຈິດໃຈເອກະລາດ, ຄວາມເປັນເຈົ້າຕົນເອງ, ຄວາມເຂັ້ມແຂງດ້ວຍຕົນເອງ, ບຸກບືນສູ້ຊົນເຮັດໃຫ້ປະຊາຊົນທຳມາຫາກິນແບບໃໝ່, ມີວິຖີຊີວິດແບບໃໝ່ກ້າວຂຶ້ນ ແລະ ສ້າງໃຫ້ມີວິສາຫະກິດລັດ ແລະ ເອກະຊົນທີ່ເຂັ້ມແຂງຮັ່ງມີຂຶ້ນ. ນຳພາຊຸກຍູ້ປະຕິບັດແນວທາງການກໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງທ່ວງທ່າການພັດທະນາທີ່ຍືນຍົງ ແລະ ເຊື່ອມໂຍງກັບສາກົນ, ຫັນປ່ຽນຈາກສັງຄົມຊົມໃຊ້ໄປສູ່ສັງຄົມແຫ່ງການຜະລິດໃຫ້ເປັນຮູບປະທຳ. ສາມ, ປ່ຽນແປງໃໝ່ຢ່າງຮອບດ້ານວຽກງານຄຸ້ມຄອງ, ແນໃສ່ຍົກສູງປະສິດທິຜົນການຂຸດຄົ້ນ ແລະ ນຳໃຊ້ແຫຼ່ງຊັບພະຍາກອນທຳມະຊາດ, ເປັນຕົ້ນແມ່ນໃນຂົງເຂດບໍ່ແຮ່, ຊັບພະຍາກອນນ້ຳ, ທີ່ດິນ ໃຫ້ກາຍເປັນການຜະລິດທີ່ຍືນຍົງ. ຕັ້ງໜ້າຜະລິດພະລັງງານໄຟຟ້າດ້ວຍຫຼາຍທາງເລືອກ, ລວມທັງພະລັງງານນ້ຳ, ແສງຕາເວັນ, ລົມ ແລະ ພະລັງງານນິວເຄລຍ ເພື່ອຊົມໃຊ້ພາຍໃນ ແລະ ເພື່ອການສົ່ງອອກ. ເພີ່ມທະວີການບໍລິຫານທີ່ດີ, ສ້າງຄວາມໂປ່ງໃສ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ອັດຊ່ອງວ່າງການຮົ່ວໄຫຼ, ເພີ່ມແຫຼ່ງລາຍຮັບງົບປະມານແຫ່ງລັດ ເພື່ອສ້າງກຳລັງແຮງໃຫ້ແກ່ການຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ໄວຂຶ້ນ, ໝັ້ນທ່ຽງ ແລະ ມີຄວາມຍືນຍົງ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ບົນຈິດໃຈເນື້ອໃນຂອງກອງປະຊຸມໃຫຍ່ທີ່ກຳນົດອອກໃນທິດທາງໜ້າທີ່ຕົ້ນຕໍຂ້າງເທິງນັ້ນ, ພວກເຮົາຕ້ອງເອົາໃຈໃສ່ວຽກງານຈຸດສຸມແຕ່ລະຂົງເຂດດັ່ງນີ້. ໜຶ່ງ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບສຸກໃນສັງຄົມຢ່າງໜັກແໜ້ນ. ສອງ, ສືບຕໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາຢ່າງລົງລ້ຽນ ແລະ ຍືນຍົງ. ສາມ, ກໍ່ສ້າງຮາກຖານການເມືອງໃຫ້ມີຄວາມເຂັ້ມແຂງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີຈຸດສຸມ ແລະ ມີປະສິດທິຜົນ. ປັບປຸງອົງການປົກຄອງທ້ອງຖິ່ນໃຫ້ມີຄວາມເປັນເຈົ້າເອງຮອບດ້ານ. ສີ່, ຍົກລະດັບການພັດທະນາຂົງເຂດວັດທະນະທຳສັງຄົມໃນໄລຍະໃໝ່ ດ້ວຍການພັດທະນາວຽກງານສຶກສາໃຫ້ທົ່ວເຖິງ, ມີຄຸນນະພາບ ເພື່ອຮອງຮັບການພັດທະນາ ແລະ ການເຊື່ອມໂຍງກັບສາກົນ. ຫັນປ່ຽນລະບົບການສຶກສາສາມັນມາເປັນລະບົບ 6+3+3, ຂະຫຍາຍໂຮງຮຽນສາມັນ ວິຊາອາຊີບທີ່ມີຄຸນນະພາບໄປທົ່ວປະເທດໃຫ້ຫຼາຍຂຶ້ນ. ພັດທະນາວຽກງານສາທາລະນະສຸກໃຫ້ທັນສະໄໝ ແລະ ມີຄຸນນະພາບສູງຂຶ້ນ, ຫຼຸດຜ່ອນການແບກຫາບງົບປະມານຂອງລັດ, ກຳນົດຄືນສຸກສາລາຢູ່ຕາແສງ ແລະ ຊຸມຊົນບ້ານໃຫ້ຈະແຈ້ງ. ປະຊາຊົນທຸກຄົນສາມາດເຂົ້າເຖິງການບໍລິການປິ່ນປົວສຸຂະພາບຂັ້ນພື້ນຖານ. ພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມສູ່ຄຸນນະພາບໃໝ່, ພັດທະນາແຮງງານລາວດ້ານປະລິມານ ແລະ ຄຸນນະພາບໃຫ້ສອດຄ່ອງກັບຕຳແໜ່ງງານຕົວຈິງ ແລະ ຕະຫຼາດແຮງງານ. ສຸມໃສ່ສ້າງຄວາມເຂັ້ມແຂງໃຫ້ແກ່ລະບົບປະກັນສັງຄົມ ແລະ ວຽກງານສະຫວັດດີການສັງຄົມ ເພື່ອຮັບປະກັນໃຫ້ພົນລະເມືອງທຸກຄົນໄດ້ຮັບການປົກປ້ອງຂັ້ນພື້ນຖານ. ຍຶດໝັ້ນ ແລະ ເສີມຂະຫຍາຍຄຸນຄ່າວັດທະນະທຳອັນດີງາມຂອງຊາດ ສ້າງຄວາມສີວິໄລທາງດ້ານວັດຖຸ ໄປຄຽງຄູ່ກັບຄວາມສີວິໄລທາງດ້ານຈິດໃຈ ແລະ ພັດທະນາວຽກງານທ່ອງທ່ຽວໃຫ້ມີຄວາມຍືນຍົງ. ຫ້າ, ເພີ່ມທະວີບົດບາດການຄຸ້ມຄອງມະຫາພາກຂອງອົງການລັດ, ສືບຕໍ່ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມ ຕາມທິດສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. ຫົກ, ເສີມຂະຫຍາຍບົດບາດຂອງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ເຈັດ, ຕັ້ງໜ້າປະຕິບັດແນວທາງການພົວພັນຮ່ວມມືກັບຕ່າງປະເທດ, ສືບຕໍ່ພົວພັນຮ່ວມມືກັບຕ່າງປະເທດແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ ແລະ ຫຼາຍລະດັບ, ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕຊຶ່ງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດ. ສ້າງສະພາບແວດລ້ອມສາກົນທີ່ເອື້ອອຳນວຍໃຫ້ແກ່ການປະຕິບັດສອງໜ້າທີ່ຍຸດທະສາດ, ຖືເອົາການສ້າງຄວາມເຂັ້ມແຂງ, ຄວາມເປັນເຈົ້າຕົນເອງ, ສົມທົບກັບການຍາດແຍ່ງກຳລັງແຮງຂອງຍຸກສະໄໝ ເຂົ້າໃນການພັດທະນາ, ຍົກລະດັບຂີດຄວາມສາມາດແຂ່ງຂັນ ແລະ ການເຊື່ອມໂຍງກັບສາກົນຢ່າງເປັນເຈົ້າການ. ສືບຕໍ່ເສີມຂະຫຍາຍການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ການເປັນຫຸ້ນສ່ວນຍຸດທະສາດກັບ ສສ ຫວຽດນາມ ໃຫ້ເຂົ້າສູ່ລວງເລິກ. ເສີມຂະຫຍາຍສາຍພົວພັນ ແລະ ຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີກັບ ສປ ຈີນ. ຮັດແໜ້ນ ແລະ ເສີມຂະຫຍາຍຄວາມສຳພັນທີ່ເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດເພື່ອຄວາມໝັ້ນຄົງໃນອາຊີປາຊີຟິກກັບສະຫະພັນຣັດເຊຍ. ຮັດແໜ້ນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອກັບລາຊະອານາຈັກກຳປູເຈຍ ໃນຖານະເປັນປະເທດໃກ້ຄຽງທີ່ເປັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ. ຍຶດໝັ້ນ ແລະ ສະໜັບສະໜູນການຮ່ວມມືຫຼາຍຝ່າຍ, ເຄົາລົບກົດບັດສະຫະປະຊາຊາດ ແລະ ສະໜັບສະໜູນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ. ເປີດກວ້າງການພົວພັນກັບພັກການເມືອງ ແລະ ຂະບວນການກ້າວໜ້າຢູ່ໃນໂລກ. ແປດ, ເພີ່ມທະວີບົດບາດ, ຍົກສູງຄວາມສາມາດນຳພາຂອງພັກ, ກໍ່ສ້າງ, ປັບປຸງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ເດັດດ່ຽວຕໍ່ສູ້ປົກປ້ອງ ແລະ ຕ້ານການເສື່ອມຖອຍທາງດ້ານແນວຄິດ, ຄຸນສົມບັດ, ແບບແຜນການດຳລົງຊີວິດ, ປາກົດການຫັນປ່ຽນດ້ວຍຕົນເອງ ແລະ ການເສື່ອມຄຸນປ່ຽນທາດຢູ່ພາຍໃນພັກ, ຕ້ານ ແລະ ສະກັດກັ້ນທຸກຮູບແບບສໍ້ລາດບັງຫຼວງ ແລະ ການລະເມີດລະບຽບວິໄນໃນທຸກຮູບແບບ. ເກົ້າ, ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານພະນັກງານ, ສ້າງການຫັນປ່ຽນວຽກງານຄຸ້ມຄອງພະນັກງານໃຫ້ມີຄຸນນະພາບ, ສ້າງແຜນກຳນົດພະນັກງານໃຫ້ຖືກຕ້ອງຕາມຂັ້ນຕອນ. ທຸກການຈັດຕັ້ງໃນລະບົບການເມືອງຕ້ອງສ້າງແຜນກຳນົດໃຫ້ຖືກຕ້ອງເຂັ້ມງວດ, ໂດຍເລີ່ມຈາກການເລືອກພະນັກງານເຂົ້າໃນແຜນກຳນົດຜ່ານການຄັດເລືອກ, ຄັດຈ້ອນ ບົນພື້ນຖານການສົມທົບລະຫວ່າງການເສີມຂະຫຍາຍປະຊາທິປະໄຕພາຍໃນ ຕາມຫຼັກການລວມສູນປະຊາທິປະໄຕ, ຫຼີກລ່ຽງການເຮັດຕາມແນວຄິດອັດຕະວິໄສຂອງບຸກຄົນ, ປະຕິຮູບລະບອບເງິນເດືອນ, ເງິນບຳເໜັດ, ເງິນອຸດໜູນ, ຄ່າຄອງຊີບ ແລະ ນະໂຍບາຍອື່ນໆຕໍ່ພະນັກງານ, ລັດຖະກອນ, ພະລາກອນ, ກຳລັງປະກອບອາວຸດ, ລວມທັງຜູ້ອອກແຮງງານຢູ່ວິສາຫະກິດຕ່າງໆ ໃຫ້ສອດຄ່ອງກັບເງື່ອນໄຂໃໝ່. 10, ເພີ່ມທະວີວຽກງານກວດກາ, ການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງໃຫ້ເຂັ້ມແຂງ, ເຂັ້ມງວດ ແລະ ເດັດຂາດ. ຫ້າໃຫຍ່, ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຊຶ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງຈຳນວນ 15 ສະຫາຍ, ຍິງສອງສະຫາຍ. ກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ. ເລຂາທິການສູນກາງພັກຈຳນວນ 11 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະພາບສູງເລືອກເອົາສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໄດ້ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາ ແລະ ຮອງປະທານຄະນະກວດກາສູນກາງພັກຈຳນວນຫົກສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ວກເຮົາຂໍສະແດງຄວາມສະໜັບສະໜູນ ແລະ ຊົມເຊີຍຢ່າງສຸດອົກສຸດໃຈ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ມີຄວາມເຊື່ອໝັ້ນຢ່າງໜັກແໜ້ນ ພາຍໃຕ້ການນຳພາຂອງຄະນະບໍລິຫານງານສູນກາງພັກ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກເປັນແກນນຳ, ເປັນຜູ້ນຳໜ້າພາທາງ ສືບຕໍ່ສ້າງບາດກ້າວບຸກທະລຸ ແລະ ນະໂຍບາຍສາມເປີດ ໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ໄດ້ຮັບຜົນສຳເລັດທີ່ໃຫຍ່ຫຼວງກວ່າເກົ່າ. ສຸມໃສ່ຈັດຕັ້ງປະຕິບັດຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ພວກເຮົາສະມາຊິກພັກ, ພະນັກງານ, ປະຊາຊົນລາວບັນດາເຜົ່າທົ່ວປະເທດ ຕ້ອງໄດ້ຕັ້ງໜ້າອອກແຮງ ແລະ ຖືເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນເຂັມທິດເຍືອງທາງ ເພື່ອເຊື່ອມສານກັບມະຕິກອງປະຊຸມໃຫຍ່ຂອງບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ ແລະ ມະຕິກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກບັນດາແຂວງ, ຍູ້ແຮງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນໄລຍະໃໝ່ ໃຫ້ມີທ່າກ້າວຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກ້າວຂຶ້ນ, ກ້າວຂຶ້ນ, ກ້າວຂຶ້ນຢ່າງແຂງແຮງ ແລະ ບໍ່ຢຸດຢັ້ງ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນພາລະກຳປະຫວັດສາດໜຶ່ງ ແລະ ແມ່ນຄວາມຮັບຜິດຊອບຂອງຄະນະພັກ, ອົງການປົກຄອງຂັ້ນທຸກຂັ້ນ. ສະນັ້ນ, ໃນນາມຕາງໜ້າການນຳຂັ້ນສູນກາງ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ, ກໍຄືພີ່ນ້ອງຮ່ວມຊາດ, ຈົ່ງເສີມຂະຫຍາຍມູນເຊື້ອສາມັກຄີເປັນປຶກແຜ່ນ, ຮັກເຊື້ອແພງຊາດ, ເຊີດຊູມານະຈິດປະຕິວັດ, ມີຄວາມອົດທົນສູ້ຊົນບຸກບືນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ຂໍຂອບໃຈ. ຕໍ່ໄປຂໍຮຽນເຊີນສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ຂຶ້ນຮັບກະຕ່າດອກໄມ້ຈາກອົງການປົກຄອງ ອົງການ ຊົມທີ່ເຄົາລົບ, ທ່ານກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈັດຂຶ້ນໂດຍອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງຖືໄດ້ວ່າເປັນເຫດການການເມືອງທີ່ສຳຄັນຂອງພັກ ຂອງຊາດ ທີ່ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍເຄັ່ງຂຶມ ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ. ເຈົ້າ. ແລະ ນອກຈາກນີ້ຍັງໄດ້ສຸມໃສ່ປະຕິບັດຕາມຄຳຂວັນ ຍົກສູງບົດບາດການນຳພາເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມໃຫ້ປາກົດຜົນເປັນຈິງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ແມ່ນມີຄວາມເຊື່ອໝັ້ນຢ່າງໜັກແໜ້ນ ພາຍໃຕ້ການນຳພາຂອງຄະນະບໍລິຫານງານສູນກາງພັກ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ເປັນແກນນຳ, ເປັນຜູ້ນຳໜ້າພາທາງ, ສືບຕໍ່ສ້າງບາດກ້າວບຸກທະລຸນະໂຍບາຍສາມເປີດ ໃນການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່. ນັ້ນກໍຄືມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ໄດ້ຮັບຜົນສຳເລັດໃຫຍ່ຫຼວງກວ່າເກົ່າ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ພິທີໂຮມຊຸມນຸມໃນຄັ້ງນີ້ກໍຖືວ່າໃກ້ສິ້ນສຸດລົງແລ້ວ ແລະ ກໍຂໍເຊີນຊວນບັນດາທ່ານ ເຊິ່ງໃນພາກຄ່ຳນີ້ ໂດຍສະເພາະກໍຄືການຮ່ວມສະເຫຼີມສະຫຼອງ ເຈົ້າ ກໍຄືຮ່ວມຊົມເຊີຍຜົນສຳເລັດ ແມ່ນ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຄັ້ງນີ້. ໂທລະພາບແຫ່ງຊາດລາວຊ່ອງ 3 ຈະໄດ້ທຳການຖ່າຍທອດສົດການສະແດງສິລະປະພິເສດລາວ-ຫວຽດນາມ ມະຫາກາບແຫ່ງມິດຕະພາບ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ຈະເລີ່ມຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມກັນ ເລີ່ມແຕ່ເວລາ 19 ໂມງເປັນຕົ້ນໄປ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການຖ່າຍທອດສົດພິທີໂຮມຊຸມນຸມໃຫຍ່ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດຳເນີນມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ຂໍຂອບໃຈຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດໃນຄັ້ງນີ້, ນັ້ນກໍຄືບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງອິນເຕີເນັດໃນການຖ່າຍທອດສົດ ແລະ ກໍຕ້ອງຂໍຂອບໃຈກົມສື່ສານກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນສື່ສານໃນການຖ່າຍທອດສົດໃນຄັ້ງນີ້ເຊັ່ນດຽວກັນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ, ຂ້າພະເຈົ້າທັງສອງ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ຕ້ອງຂໍອະໄພ ນະ ທີ່ນີ້. ມື້ນີ້ຂ້າພະເຈົ້າທັງສອງ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ສະບາຍດີ. ສະບາຍດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ຝາກເງິນກັບພວກເຮົາ ປອດໄພ, ໝັ້ນໃຈ, ຜົນຕອບແທນສູງ. ພວກເຮົາບໍລິການເງິນຝາກປະຢັດ, ເງິນຝາກກະແສລາຍວັນ, ເງິນຝາກມີກຳນົດໃຫ້ອັດຕາດອກເບ້ຍສູງ ແລະ